ສົມວ່າລາວຢູ່ນຳກັນສອງຄົນສາມຄົນນີ້ເນາະ ນີ້ເນາະ ສອບໜຶ່ງນີ້ຊິໄດ້ຢູ່ປະມານ 3 ເດືອນພຸ້ນບໍ່ຈັກເນາະ. ຮາໂລ ໂອ້ຍ ສຽງເປັນຕາຢ້ານແທ້. ໃຜ? ແມ່ນໃນຊຽງບໍ່? ຊ່າງຊຽງບໍ່ນີ້? ເອີ ບໍ່ ຊ່າງແຫຼະ. ມີບໍ່? ຍັງຢູ່ນ້ຳທາງ. ອໍ ນ້ຳຢູ່ນີ້ຍັງຢູ່. ໂດຍ. ຍັງຢູ່ ແຕ່ຍັງບໍ່ຫຼາຍເນາະ. ໂດຍ. ອັນວ່າຜູ້ຍິງເປັນຈັ່ງໃດເນາະ ຕິເນາະ ທາງນ້ອງເພິ່ນກໍບໍ່ສັ່ງ ແກະເອົາຕົວນີ້ໄປຫຍັງ ສະຕິກເກີນີ້ອອກມາຕິດ. ບໍ່ມີບ່ອນຫົວນະ. ແຕ່ວ່າລ້ຽງກະໂດດ. ໂອ້ຍ ຄືແຮງແທ້. ມີຫຍັງ ພົ່ງໄປແນວນັ້ນ ບໍ່ແມ່ນນ້ຳປິດຢູ່ບໍ່ຈັກ. ໂອ້ຍ ມັນມີໜັງມາຈີ່ນີ້ຄັກປານຫຍັງເດ້ນີ້ ຄ່ອຍຄ່ຳລົງແລງນີ້. ອໍ ສົມວ່າລາວຢູ່ນຳກັນສອງຄົນສາມຄົນນີ້ເນາະ ນີ້ເນາະ ສອບໜຶ່ງນີ້ຊິໄດ້ຢູ່ປະມານ 3 ເດືອນພຸ້ນບໍ່ຈັກເນາະ. ເອີ ກິນເຂົ້າບໍ່ຄ່ອຍເປືອງໄດ໋ນີ້ພີ່ນ້ອງເອີຍເນາະ. ໂອ້ຍ ຄັນວ່າເວົ້າເລື່ອງເຂົ້າເລື່ອງນ້ຳແລ້ວກະ ປະຕູ 7 ປີພີ່ນ້ອງເອີຍເນາະ ບໍ່ໄດ້ໄປຢ້ຽມຢາມຖາມຂ່າວລາວນານແລ້ວພີ່ນ້ອງເອີຍເນາະ. ໂອ້ຍ ຈັ່ງໃດຊະພີ່ນ້ອງເອີຍເນາະ ມີແຕ່ວ່າ ເອົາ ດຽວເຂົ້າໄປຢ້ຽມໄປຢາມຖາມຂ່າວທາງປະຕູລາວອີກກ່ອນເນາະ ວ່າພີ່ນ້ອງ FC ກະໃຫ້ຄອມເມັນມາ ກະຢາກໃຫ້ໄປຢ້ຽມໄປຢາມເນາະ ເພາະວ່າທາງບໍ່ຊຽງນີ້ມີຖົງຍັງຊີບຈາກພໍ່ຫົງຄຳເນາະພີ່ນ້ອງເນາະ ໄປຢ້ຽມຢາມຖາມຂ່າວລາວກ່ອນເນາະ. ເວົ້າເລື່ອງການກິນການຢູ່ນີ້ຕ້ອງຍົກໃຫ້ທາງປະຕູ 7 ປີເນາະພີ່ນ້ອງ ສອບໜຶ່ງນີ້ 50 ໂລນີ້ປະມານອາທິດປາຍ ເຫຼືອມມາກ 50 ໂລເນາະ. ເອົາ ພໍດີວ່າມາພົບມາເຈີກັນກະຢູ່ກອງຟືນກອງໄຟ ໜຶ້ງເຂົ້ານີ້ແຫຼະພີ່ນ້ອງເນາະ ຂອງທາງອາເຈືອງ. ດຽວມາຕໍ່ກັນອີກເນາະ ຫຼັງຈາກເຮົາໄດ້ ນີ້ແຫຼະພີ່ນ້ອງ ທາງອາເຈືອງກໍເອົາອັນພວກອັນນີ້ປົກຮຽບຮ້ອຍແລ້ວເນາະ ມາຕໍ່ກັນ ດຽວຊິໄດ້ໂທຫາທາງຊ່າງ ພໍມາດຳເນີນການໃນບັດນີ້ພີ່ນ້ອງເນາະ ຖ້າເປັນໄປໄດ້ກໍແມ່ນວ່າມື້ອື່ນເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ ພົບເຈີກັນອີກຄືເກົ່າຄືເດີມເນາະ ທຸກສະຖານທີ່ທຸກເວລາເນາະ ຖ້າເປັນເຄສທີ່ເຮົາກຳລັງຕິດຕາມ ແລ້ວກະລໍລຸ້ນລໍຊົມນີ້ ທາງບໍ່ຊຽງຈະມາຖ່າຍທຳຢູ່ສະເພາະຈຸດໆທີ່ເຮົາຈະເລີ່ມກຳເນີດເທົ່ານັ້ນເນາະພີ່ນ້ອງເນາະ. ຖ້າວ່າມີເພີ່ມເຕີມແດ່ກະນອກຈາກຈະເວົ້າປົນປອຍໄປເນາະພີ່ນ້ອງເນາະ ແຕ່ວ່າອັນນີ້ເຮົາຕ້ອງມາພີ້ແຫຼະພີ່ນ້ອງເອີຍເນາະ. ໃຊ່ນີ້ມັນຄືອັນນັ້ນແທ້ນີ້ ໄຟກະ ມັນຄືມືດຈື່ຄືຢູ່ແທ້ ຮະ ເປັນນຳຂ້ອຍໃສ່ແວ່ນຕາບໍ່? ແມ່ນອີ່ຫຼໍອັນນີ້ເນາະ. ໂອ້ຍ ພະລັກນະ ບໍ່ບອກເນາະ ບອກລຸງເລີຍ ພະລັກນີ້ຮ້ອງຢູ່. ພໍ່ຕູ້ເມືອແລ້ວບໍ່? ເມືອແລ້ວ. ເມືອແລ້ວເນາະ. ໂດຍ. ເອີ ເອົາ ແລ້ວພີ່ນ້ອງ ເອົາ ມາເບິ່ງກໍໄດ້ຫຼ້າເດີ ເບິ່ງແດ່ ມັນຊິເປັນຕາສຸກຢູ່ບໍ່ເຂົ້າເຈົ້າເນາະ. ໄປ ດຽວຍ່າງມາພີ້ກ່ອນກໍໄດ້ ເຈົ້າເຮົາ ດຽວຊິໄດ້ອັນນັ້ນແຫຼະພີ່ນ້ອງ. ນ້ຳເປັນນີ້ໄດ້ເອົາມາໃຊ້ແລ້ວບໍ່ນ້ຳ? ຍັງ. ທັນໄດ້ຕັກມາບໍ່? ໂດຍ. ດຽວຈັ່ງເບິ່ງນຳກັນຊະເນາະ. ເອີ ອັນຮອບແລງນີ້ມີໃຜແດ່ເຂົ້າມາຫາລະ? ຍັງບໍ່ທັນມີໃຜ. ຍ່າງມາໃກ້ໆພີ້ກໍໄດ້ ມາຟັງນຳກັນເນາະ ເພາະວ່າຢາກຮູ້ຄຳຕອບຫັ້ນແຫຼະພີ່ນ້ອງເນາະ. ຄືວ່າຖ້າເຮົາເຮັດແລ້ວ ເຮົາກໍຊິໄດ້ມີງານອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນ ແລ້ວກະໃຫ້ຈະແຈ້ງນຳກັນ ມື້ນີ້ເຮັດຫຼືວ່າບໍ່ເຮັດຈັ່ງໃດ ກະດຽວເບິ່ງ ບໍ່ຊຽງຊິໂທຫາທາງຊ່າງກ່ອນ ຊ່າງຊຽງເນາະ ຊຽງຄືກັນ ໂດຍ ອັນນັ້ນກະ ແລ້ວກໍປ່ຽນຫຼັງຄາມາໃໝ່ພີ່ນ້ອງເອີຍ. ກິນນີ້ກໍ ປໍ ລໍເກືອບ 2 ຊົ່ວໂມງ ຄິວຫຼາຍ. ໃຊ່ ຮາໂລ ໂອ້ຍ ສຽງເປັນຕາຢ້ານແທ້. ໃຜ? ແມ່ນໃນຊຽງບໍ່? ຊ່າງຊຽງບໍ່ນີ້? ເອີ ບໍ່ ຊ່າງແຫຼະ. ໂອ້ຍ ພໍແລ້ວຊັ້ນນີ້. ເອີ ຢູ່ນຳກັນຢູ່ດອກວ່າທີມງານເນາະ. ເພິ່ນເມືອແລ້ວໃດ ເອີ ໂດຍ ອ້າຍເອົາ ຊັ້ນກໍຖາມເຈົ້ານີ້ແຫຼະຊະເນາະ ອັນໄດ້ນັ້ນນີ້ເດ້ ອັນວ່າເຂດຂອງທາງອາເຈືອງຢູ່ບ້ານນີ້ລະ ບ້ານສະແລວນີ້. ເອີ ເຮົາວ່າຢາກຖາມແຫຼະ ອັນມື້ອື່ນນີ້ພ້ອມມາເຮັດໄດ້ບໍ່ອ້າຍ ຫຼືວ່າມື້ໃດຫັ້ນນະ ວ່າລາຄົງລາຄາ. ເອີ ມື້ອື່ນເຊົ້າແລ້ວຊິໄປ. ອໍ ໂອເຄຊະເນາະ ເອົາເປັນມື້ອື່ນເນາະອ້າຍເນາະ. ເອີ ປະມານແບບ 9 ໂມງນີ້ແຫຼະເນາະ ເຊົ້າຫຼາຍກໍຍັນວ່າເຮົາຍັງບໍ່ທັນໄດ້ມາເບິ່ງ. ເອົາ 9 ໂມງບໍ່? ໂດຍ ປະມານຊ່ວງ 9 ໂມງນີ້ກໍໄດ້ອ້າຍ. ເອີ 9 ໂມງເນາະ. ໂດຍ ມັນຕ້ອງມາຍ້າຍເສົາຍ້າຍຫຍັງອີກນະ ເຮົາຊິມາເບິ່ງນຳ. ເອີ ໄປກໍມີແຕ່ສອງຄົນລະໄປພຸ້ນ. ໂດຍ ບໍ່ເປັນຫຍັງ ຄັນນັ້ນກໍໃຫ້ທາງເຈືອງນີ້ລະຊ່ອຍຍົກຍໍໄດ້ຢູ່ດອກ ຊ່ອຍກັນ. ເອີ ເອີ ກັນ. ໂອ້ ໂອເຄເນາະອ້າຍເນາະ ມື້ອື່ນເນາະ. ເອີ ໂອເຄ ໂອເຄ ໂດຍ ໂດຍ ອ້າຍ ໂອເຄ ເຈົ້າ ຂອບໃຈຫຼາຍ. ເອີ ຍັງເຈົ້າເອົາຕະປູນັ້ນອອກມາບໍ່ນະ? ໂດຍ. ລະວັງເດ້ນີ້ ຕ້ອງເກັບຂຶ້ນໄປໄວ້ເດີຫຼ້າເດີ. ໂດຍ. ໂອ້ ເລື່ອງຂອງມີດຂອງຄົມຂອງຍາວນີ້ ໂອ້ຍ ອັນຕະລາຍເລີຍພີ່ນ້ອງເນາະ. ໂດຍ. ເອົາ ຕາມນັ້ນແຫຼະພີ່ນ້ອງເນາະ ໄດ້ຍິນນຳກັນ ແລ້ວກະມື້ອື່ນເນາະ ທາງອາເຈືອງກະເບິ່ງນຳກັນ ຈັບບາຍຊ່ອຍກັນຫັ້ນແຫຼະເນາະ. ໂດຍ. ເພາະວ່າໜຶ່ງມານີ້ເຈົ້າຂອງເຮືອນຊານ ມີຫຍັງເຮົາກໍເບິ່ງນຳກັນເນາະ. ໂດຍ. ຕ່າງເຮົາຫາປະສົບການ ຮຽນຮູ້ໄປນຳເນາະ. ບາງເຂດບາງຄອບຄົວນີ້ສ້າງມາເຮັດນີ້ ບໍ່ຢາກເຮັດຈັບ ບໍ່ຢາກບາຍ. ໂດຍ. ນັ່ງເບິ່ງຊື່ໆ ເທົ່າເພິ່ນບອກຈັ່ງເຮັດ ບໍ່ຊັ້ນມັນບໍ່ຄັກປານໃດເນາະຫຼ້າເນາະ. ໂດຍ. ມີແຕ່ວ່າເຮົາເຫັນຫຍັງກໍວ່າໂອເຄນະ ເຮົາຈັບຊ່ອຍບາຍໄປໂລດ ບໍ່ເປັນຫຍັງເນາະ. ໂດຍ. ທຸກສິ່ງທຸກຢ່າງມັນກໍຂຶ້ນເປັນຂອງເຮົາເບິດຫັ້ນແຫຼະເນາະ. ໂດຍ. ເຖິງເຮົາຊິຈ້າງກໍຕາມ ແຕ່ວ່າໃຫ້ເຮົາຖືວ່າຖືປະສົບການ ແລ້ວກໍຝຶກຝົນນຳແດ່ເນາະ. ໂດຍ. ເອົາ ມື້ອື່ນພີ່ນ້ອງເນາະ ຕິດຕາມຮັບຊົມນຳກັນເນາະ ຊ່ວງ 8-9 ໂມງ ນັດຕາມທີ່ນັດນັ້ນແຫຼະພີ່ນ້ອງເນາະ. ມາເບິ່ງນຳກັນວ່າກວ້າງຍາວເທົ່າໃດວັດ ແຕ່ວ່າເພິ່ນຊິມານຳກັນສອງຄົນເນາະ. ເອົາ ດຽວໄປເບິ່ງອັນນັ້ນກ່ອນ ທາງນ້ອງໆເພິ່ນມັນບໍ່ມາເອົານ້ຳບໍ່? ໂດຍ. ພໍດີແລ້ວ ເຈົ້າກໍໄປເອົານ້ຳເລີຍເນາະ. ໂດຍ ເອື້ອຍອ່ອນ. ໂດຍ ໂດຍ. ດຽວໄປເຊີງຖ່າຍຢູ່ນີ້ເດີຊະນ້ອງເດີ. ໂດຍ. ສະບາຍດີທັງ ໂດຍ ພີ່ນ້ອງກ່ອນເນາະ. ສະບາຍດີເດີ. ໂອເຄ ເອົາ ບັດນີ້ເລີ່ມຕັ້ງແຕ່ມື້ນີ້ເລີຍເນາະ. ໂດຍ. ໄດ້ຮັບຮູ້ນຳກັນ ແລ້ວກໍມື້ອື່ນຍັງຊິເລີ່ມເບິ່ງນຳກັນໜັກເດ້ບາດນີ້ເນາະ. ໂດຍ. ໄປເອົານ້ຳມາຕັກເນາະ ດຽວເບິ່ງນຳກັນກ່ອນພຸ້ນລະ. ໄປເບິ່ງສວນຜັກທາງນ້ອງອ່ອນນຳ. ໃຊ້ຄຸຖັງກະລະມັງເຈົ້າຢູ່ໃສ? ຍັນລະ ລາວຍັງບໍ່ເປັ່ງບໍ່ນະ? ເປັ່ງລະມັງບໍ່? ຍັງ ລາວເອົາ ໄປ ຊະ ຍ່າງໄປເບິ່ງກ່ອນກໍໄດ້. ເອົານ້ຳແຕ່ຄຸ. ໃສ ງອນ ເປີດລະບໍ່ນ້ຳລະ? ເອີ ເອົາແນກຖັງນີ້ເບິດລະບໍ່? ມີບໍ່? ຍັງຢູ່ນ້ຳທາງ. ອໍ ນ້ຳຢູ່ນີ້ຍັງຢູ່. ໂດຍ. ຍັງຢູ່ ແຕ່ຍັງບໍ່ຫຼາຍເນາະ. ໂດຍ. ອັນວ່າເຮັດຈັ່ງໃດເນາະ ອັນມື້ອື່ນເຈົ້ານີ້ ເຈົ້າໄດ້ໄປໃສຢູ່ບໍ່ ລອບເຊົ້າ? ຕອນເຊົ້າເອົາໄປຫາແນວຢູ່ແນວກິນນຳມາຂາຍຢູ່ບໍ່? ໄປ. ໄປຢູ່ບໍ່? ໂດຍ. ເພາະວ່າຢ້ານມື້ອື່ນຊ່າງມາ ຢ້ານໄດ້ເອົານ້ຳອັນນັ້ນລະ. ໂດຍ. ຢ້ານແຕ່ເຊົ້າ ຢ້ານທາງເທື່ອນ້ອງອ່ອນບໍ່ຢູ່ ເຮົາຊິເອົານ້ຳໃສໄປຕັກໄກ ມັນຊິນັ້ນເດ້. ຄັນເຮົາໄປກໍເອົາໂລດ. ເພາະອັນ ຄັນວ່ານັ້ນກໍເຈົ້າໄປເປີດໄດ້ບໍ່ລະ? ເຈົ້າຊິເມືອພຸ້ນບໍ່? ໂດຍ. ດຽວເປີດໃຫ້ໃສ່ເຕັມຖັງໄວ້ເນາະ. ໂດຍ. ມື້ອື່ນເທື່ອຊ່າງມາຂຸດເຮືອນອາເຈືອງແຫຼະ ໃນນ້ຳປ່ອຍປູນນັ້ນລະ. ໂດຍ. ເທື່ອເຈົ້າໄປຫາແນວຢູ່ແນວກິນ ບໍ່ກ້າໄປເປີດໄດ໋ເນາະ ບໍ່ຕິໄດ໋. ເຮົາບໍ່ຕິດອກ ຄັນເຮົາໄປນີ້ ເຮົາໃຫ້ລູກເຮົາລະເປີດກໍໄດ້. ອັນນີ້ໄດ້ສະ ມັນ ມັນເພແລ້ວ. ມັນເພແລ້ວ. ເປັນຈັ່ງໃດຄືເພ? ມັນຮົ່ວບໍ່? ໂດຍ. ມັນຮົ່ວໝ່ອງໃດເຈືອງ ເບິ່ງຢູ່ຫັ້ນລະ ເອົາໄປສ້ອມແຊມ ເອົາຫາແນວຕິດ ເອົາໄປຫຍັງ ໃສ່ໝ່ອງໃດມັນແຕກ. ເອີ ດຽວຫາສະຕິກເກີມາຕິດເນາະ. ມັນແຕກໝ່ອງໃດ? ແຕກໃຫຍ່ບໍ່? ບໍ່ເຫັນຫົວ. ອາດຈະມີຢູ່ນະ ມັນແຕກໄປເບິ່ງຂ້າງຫັ້ນແຫຼະ ເບິ່ງ ມັນແຕກບໍ່ໃຫຍ່ໄປຊີ້ ໜ້າຈະ ດຽວຫາສະຕິກເກີ ເອົາອັນຄອດເທັບກໍໄດ້ເນາະ. ໂດຍ. ມາຕິດໄວ້ນີ້ ເປີດນ້ຳໃສ່ມັນຍັງບໍ່ຮົ່ວ. ອັນນີ້ລາວເປັນຜູ້ຍິງພີ່ນ້ອງເອີຍ ບໍ່ຕິເນາະ ທາງນ້ອງເພິ່ນກໍບໍ່ສ້າງ. ແກະເອົາຕົວນີ້ໄປຫຍັງ ສະຕິກເກີນີ້ອອກມາຕິດ. ບໍ່ມີບ່ອນຮົ່ວນະ. ແຕ່ວ່າຮົ່ວຢູ່ ມື້ນັ້ນເຫັນທາງນ້ອງເພິ່ນເປີດຢູ່ ໃສ ແຕ່ວ່າບໍ່ຮູ້ວ່າຈັກມັນຢູ່ຈຸດໃດດຽວນີ້ນະ. ໃສ່ນ້ຳແລ້ວກໍເຫັນ. ລາວໄປເປີດນ້ຳບໍ່? ແມ່ນ. ເອົາຕັ້ງລຽງກັນກໍໄດ້ເນາະ. ອັນນັ້ນຄືຕັ້ງຢູ່ທາງເພິ່ນແທ້ລະ ບໍ່ນັ້ນບໍ່? ໂດຍ ຕັ້ງນີ້ເນາະ. ພີ່ເປັນຫຍັງດຶງມາພີ້? ຕັ້ງພີ້ເນາະ. ຕົວຂຽວເຈົ້າຫັ້ນໄດ໋ ເພາະວ່າມັນຕັນທາງ ເຈົ້າເອົາລົດມາແລ້ວມັນຊິ ມັນບໍ່ຮອດທໍ່ອີກ. ບໍ່ ນີ້ຕັ້ງນີ້ກໍໄດ້ນີ້. ເອົາ ໂອເຄ ໂອ້ ຄືຊິໃຊ້ເບິດນີ້ ບໍ່ແມ່ນນ້ອຍໆເດ້ນີ້. ເອົາ ຍັງວ່າຕັນທາງເຂົາເຈົ້າເນາະ ເພື່ອມື້ອື່ນນີ້ແຫຼະ ຊ່າງມາແລ້ວເຮົາຊິໄດ້ ອັນນີ້ພີ່ນ້ອງ ນ້ຳຂະຫຍັງກໍບໍ່ແລ້ວ ຈັ່ງຈ່າຍຊ່ອຍກັນເນາະ. ໂດຍ. ນ້ຳເດືອນຕໍ່ເດືອນນີ້ບໍ່ໄດ້ແພງໃດພີ່ນ້ອງເອີຍ ນ້ຳປະປານີ້ ຄືນ້ອງອອນນີ້ເດືອນມື້ຫັ້ນກໍຈ່າຍ 9000 ກີບ. ໂດຍ. ໃຊ້ຈົນວ່າຫູລັບຕັບໄໝ້. ເພາະສະນັ້ນນີ້ ຖ້າເວົ້າເລື່ອງນ້ຳນີ້ເນາະ ຄືເຂດຂອງທາງອາເຈືອງນີ້ ນ້ຳປະປາໄດ໋ດີສຸດທາງໝູ່ແຊງນີ້ ເພາະວ່າ ໂດຍ ເຖິງມັນຈະຈ່າຍທຸກເດືອນຢູ່ ແຕ່ວ່າມັນບໍ່ໄດ້ແພງ ເຕັມທີ່ກໍ ໂດຍ 9000 10000 ເອົາ ແຕ່ວ່າໜັກສຸດກໍປະມານບໍ່ປານໃດດອກພີ່ນ້ອງເນາະ. ໂດຍ ອັນທີ່ເວົ້າ ແຕ່ວ່າເວົ້າເລື່ອງເຈາະນ້ຳບາດານ ເຈາະນ້ຳບາດານນີ້ແພງ ລາຄາ 20 ລ້ານ ແຕ່ວ່າມີໃດມີຫຍັງຄົບ. ໂດຍ. ແຕ່ວ່າມາຕິດຂັດຄືທາງອາເຈືອງນີ້ບັດບໍ່ມີໄຟຟ້າ. ໂດຍ. ມັນຕ້ອງໃຊ້ ມັນຕ້ອງເອົາໄຟເດ້. ໂດຍ. ໂຕໃດນະ ເພາະສະນັ້ນກໍນີ້ເຮົາຕັດເອົາແລ້ວ ມັນມີແຕ່ວ່າເວົ້າເລື່ອງນ້ຳປະປານີ້ຄືງ່າຍສຸດ ເດືອນຕໍ່ເດືອນກໍບໍ່ປານໃດດອກ. ໂດຍ. 10000 9000 ກີບ ຄືທາງນ້ອງອອນໃຊ້ນີ້ກໍບໍ່ຮອດເດືອນລະ 50 ບາດຊ້ຳພີ່ນ້ອງ ເປັນເງິນໄທກະ. ໂດຍ. ເອົາ ອັນນີ້ເຮົາເລົ່າໃຫ້ພີ່ໃຫ້ນ້ອງຟັງນຳກັນພີ່ນ້ອງ ແຕ່ວ່ານີ້ທາງພີ່ເພິ່ນຝາກມາຖາມແລ້ວ ເພິ່ນກໍຍັງຕິດຕໍ່ມາຢູ່ ແຕ່ວ່າເບິ່ງນຳກັນອີກວ່າທາງເອື້ອຍເພິ່ນຊິຊ່ອຍແບບໃດເນາະ. ໂອ້ ແຮງຢູ່ນ້ຳລາວກໍເນາະ. ໂດຍ. ເອົາ ເອົາລະ ເປີດໃສ່ ມັນກໍລຽງກັນໂລດ. ໂອ້ຍ ຄືແຮງແທ້. ມີຫຍັງ? ພົ່ງໄປແນວນັ້ນ ບໍ່ແມ່ນນ້ຳປິດຢູ່ບໍ່ຈັກບໍ່? ຫຶ? ແມ່ນບໍ່? ໃສ່ນ້ຳປະປາຂັດໄດ້ນີ້ເນາະ. ໂດຍ. ໂອ້ ອັນນີ້ແຫຼະ ເອົາຈັບໃສ່ຈົນເປີດໃຫ້ເຕັມພຸ້ນລະ ແລ້ວປິດໄວ້ ແລ້ວກໍອື່ນນີ້ຄືນ້ອງເພິ່ນບໍ່ໄດ້ຢູ່. ເອີ ເລືອກເຈົ້າ. ໄດ້ແລ້ວ ໄດ້ແລ້ວ. ດຽວລາວກໍຫົດຜັກນຳເນາະ ເປັນຂໍເຜື່ອໄວ້ພີ່ນ້ອງ ເທື່ອນ້ອງເພິ່ນໄປຫາຢູ່ຫາກິນທາງນ້ອງອອນ. ນີ້ສຽບນີ້ກີ້. ມັນເປັນຫຍັງກີ້ນີ້? ບໍ່ຕິດ ຕິດລຳບາກ. ເອີ ອັນນີ້ນ້ຳຕໍ່ຈາກເຮືອນເຈົ້າແມ່ນບໍ່? ໂດຍ. ນ້ຳປະປາຫັ້ນບໍ່? ແມ່ນ. ເອົ້າ ນ້ຳສ້າງ ນ້ຳສ້າງມາແຕ່ໃສນີ້? ນ້ຳສ້າງຂອງເກົ່າ ເຮົາໃສ່ໄປ. ອໍ ບໍ່ແມ່ນນ້ຳປະປາແມ່ນບໍ່? ບໍ່ແມ່ນ. ເປັນນ້ຳສ້າງທີ່ອັນໃດປຸ່ມມັນຍາວໆຫັ້ນບໍ່? ໂດຍ. ອໍ ເຈົ້າເອົາລົງໄປຕິດຕັ້ງອີກທີໜຶ່ງແລ້ວ. ໂດຍ. ເອີ ເຂົາປົ່ງຍາກຕິດ. ມັນເປັນນ້ຳສ້າງ ເປັນນ້ຳສ້າງເນາະ. ໂອ້ ບໍ່ແຊງ ຕອນທີແລກຄິດວ່າທໍ່ນ້ຳປະປາໄດ໋ນີ້ ບໍ່ແມ່ນເນາະ. ນ້ຳປະປາມັນຊິປົ່ງບໍ່ຮອດດອກ. ມັນບໍ່ແຮງປານນີ້ດອກເນາະ. ໂດຍ. ໂອ້ຍ ເອົາ ສະຫຼຸບແລ້ວນີ້ນ້ຳສ້າງເນາະ. ໂດຍ. ນ້ຳສ້າງໃດມາຈາກອັນນ່າ ໂຕທີ່ວ່ານ້ຳສ້າງໝ່ອງຂ້າງໆຫັ້ນເນາະ. ໂດຍ. ແຕ່ວ່ານ້ຳມັນມີ ໄດ້ແຮງ ນ້ຳມີ. ພໍໄດ້ໃຊ້ຢູ່ເນາະ. ໂດຍ. ເປັນສາມຄາດ. ໂອ້ ເປັນສາມເປັນສອງ ບໍ່ມີນ້ຳ. ເອີໆ ພໍໄດ້ໃຊ້ແຕ່ຊ່ວງນີ້ແຫຼະເນາະ ນ້ຳສ້າງກະ. ຕັກເອົາແມ່ລະ ເອົາໃສ່ລົດ. ເຈົ້າ. ນ້ອງເອົາເຈືອງໃສ່ລົດແລ້ວໄປຫົດຜັກລົດ ຢ່າມາມັນຄ່ຳ. ເກັບໄວ້. ນ້ຳປະປາເຮົາໄປກໍບໍ່ຕ້ອງຢ້ານ ໃຫ້ຕັກໂລດ. ເຮົາຢາກໄປຫາໜໍ່ໄມ້ແດ່ ຢາກໄປຊ້ອນແດ່. ຫາຢູ່ຫາກິນເນາະ. ໂດຍ. ບໍ່ຕ້ອງຢ້ານ ຕັກໂລດ. ນ້ຳນີ້ເຮົາເປີດ ມັນລຳບາກ ບໍ່ຕິດ. ມັນເປັນໄດອັນນີ້ເດ້ເນາະ. ເອົາ ເຮົາເປີດໄວ້ຊະເນາະ. ມີແຕ່ກະຖາງໂຕນີ້ແຫຼະເນາະ ມັນຢາກຮົ່ວ. ດຽວເຮົາລອງເປີດເບິ່ງກ່ອນ ແລ້ວຈັ່ງ ຄັນວ່າອັນນັ້ນຫາໄປຊື້ ແລ້ວກໍເທັບມາຕິດເອົາ. ບໍ່ ເອົາສະຕິກເກີຕົວນີ້ນະ ແກະຕິດຂ້າງເອົາເນາະ. ໂດຍ. ແຕ່ວ່າເບິ່ງກ່ອນມັນຊິຮົ່ວມຸມໃດ ແຄ່ນັ້ນລະ. ດຽວເອົາລຽງກັນນັ້ນລະ. ຄັນມີກະພູໃຫຍ່ໆນີ້ຍັງຄັກເລີຍເນາະ. ໂດຍ. ໃຫຍ່ໆ ຕັ້ງສອງອັນລຽງເລີຍນະ ປ້າ ແຕ່ວ່າບໍ່ຄ່ອຍເຫັນເຂົາເຈົ້າມາຂາຍ ສ່ວນຂາຍກະແພງຢູ່ຕອນນັ້ນ ປະມານຖັງລະເກືອບພັນກວ່າ ມັນກະໃຫຍ່ກວ່ານະ. ໃສ່ໄດ້ແລ້ວບໍ່? ງາມແລ້ວບໍ່ຜັກນ້ອງ? ເອົາ ກົດໄປເນາະ ມັນງາມໆ ບໍ່ໄດ້ໃສ່ລາບໃສ່ກ້ອຍ. ໃຊ້ມັນແຕກໝ່ອງໃດອັນນີ້ນະ? ຍັງບໍ່ໄດ້ເຕັມນ້ຳ. ເບິ່ງກ່ອນ ຄັນວ່ານັ້ນ ຄັນວ່າມັນແຕກຈັ່ງໃດໃຫ້ອາເຈືອງມາສ້ອມແຊມກໍໄດ້. ໂດຍ. ເອົາສະຕິກເກີມາຕິດນະ ເພື່ອເປີດນ້ຳນີ້ ພໍໄດ້ໃຊ້ນີ້ແຫຼະເນາະ. ເອົາລອງໃສ່ເບິ່ງ ມັນຮົ່ວໝ່ອງໃດ. ໂອ້ຍ ແຮງເດ້ ນ້ຳໄຫຼໂປ່ມນີ້ ໄຫຼຈະດວດນີ້. ຄັກເດ້ນີ້ ຍາມແລ້ງມັນບົກ. ມັນຢູ່ໄດ້ແຕ່ຊ່ວງນີ້ນ້ຳເນາະ ພໍໄດ້ໃຊ້ແດ່. ເອີ ຕົວນີ້ມັນຮົ່ວ. ໃສ ໝ່ອງໃດລະ? ໂອ້ ຢູ່ທ້າຍຕູດພຸ້ນ. ໂດຍ. ບໍ່ໄດ້ຮົ່ວໃຫຍ່ປານໃດ ອາດຈະມີແຜດຽວນີ້ແຫຼະ ເບິ່ງນີ້ເນາະ. ໂດຍ. ເອີ ນີ້ເດ້ ມີແຜດຽວ. ແຜດຽວໜຶ່ງ ແຜນ້ອຍໆໜຶ່ງ. ຄັນວ່ານັ້ນກະເຮົາຕິດຂ້າງໃນກໍໄດ້ເນາະ. ໂດຍ. ເອົາສະຕິກເກີຕິດຂ້າງໃນ. ຮະ ປະເອີຍ ມີຊູຕົວນັ້ນແມ່ປັດເລີຍ ໄປເລີຍ. ປະ ພໍແລ້ວລະ ຖອດໄດ້ກໍໄດ້ເດີ ເຕັມລະ. ເພາະວ່າຕົວນີ້ຢ້ານວ່າມັນອັນນີ້ ມັນຮົ່ວຕູດມັນ. ເອົາ ບັດຄັນວ່າມັນບົກແລ້ວ ຈັ່ງເອົາໄປຫາແນວມາຕິດເອົານ້ອງເດີ. ໂດຍ. ເຮົາກໍຊິໄດ້ຕັ້ງໄວ້ນີ້ກັນ ນີ້ໃຊ້ເປີດນ້ຳນີ້ແຫຼະ. ໂອ້ ແຮງນ້ຳເນາະ. ໂດຍ. ອໍ ຍັງບໍ່ປິດບໍ່? ພຸ້ນ ຫົດໃສ່ກົກໄມ້ນຳແດ່ ພໍມັນມີແຮງ. ມັນປິດແລ້ວ ປິດແລ້ວເນາະ. ໂດຍ. ໂອເຄ ບາດນີ້ເອົາກະຖັງ ເອີ ມັນອອກ ສະຕິກເກີບໍ່? ໂດຍ. ແມ່ນບໍ່? ບໍ່ໄດ້. ເອົ້າ ດຽວຄ່ອຍເຮັດກໍໄດ້ຊະເນາະ. ໂດຍ. ໄປ ມັນເຮົາຮູ້ ອັນປິດໄວ້ແວ່ນລະ ຜ້າ. ໂອເຄ ເອົາ ໄດ້ຫຍັງລະ ເຮັດກິນແລງ? ກິນ ເຂົ້າກັບນ້ຳ ຈັກກິນຫຍັງ ລືມແລ້ວ. ຮະ? ຈັກກິນຫຍັງ? ໂອ້ຍ ອ່ະ ດຽວທາງນ້ອງອອນມາໄດ້ໃຫ້ເພິ່ນ ອັນນີ້ ອັນນີ້ຕົ້ມປີນ່ຽນກິນ ເຄີຍເຮັດກິນຢູ່ບໍ່? ໝາກປີຫວາ? ຫົວປີເຮົານີ້ ຫົວປີເຮືອນເຈົ້າໃຫ້ບໍ່ຊຽງນະ. ແມ່ນ ກິນຢູ່. ຕົ້ມແລ້ວກະນ່ຽນ. ໂດຍ. ຄືແຈ່ວປາເດ້. ໂດຍ. ນ່ຽນແລ້ວກະໃສ່ຜັກຫອມຜັກບົ່ວ ປູ້ ດຶງຫູກໍຮອດບໍ່ອອກ. ໂດຍ. ແຊບແຮງ. ໂດຍ. ມັນມັນເດ້ ມັນຫອມເດ້ ຫົວປີນະ. ໂດຍ. ໝາກປີແຊບອີ່ຫຼີລະ. ໂອ້ ຊຽງກໍຍັງມັກກິນເດ້ ໜຶ່ງມາມັນກໍເປັນຂອງທຳມະຊາດອີກ. ໂດຍ. ນີ້ຫົວປີນີ້ ບໍ່ມີບໍ່ແຖວນີ້ຈັກຫົວ? ເອີ ທັງນະ ທັງໄຫ້ທັງຮ້ອງລະບາດນີ້. ເອັດອັນນັ້ນກໍ ເອົາ ເອົາແຫຼະເນາະ ພູດຄຸຍນຳກັນແຫຼະ ມີແຕ່ເຮັດເຂົ້າເຮັດນ້ຳ ເຮັດຢູ່ເຮັດກິນໂລດເນາະ. ໂດຍ. ໃຊ້ໄຟຄືບໍ່ໄຕ້ແດ່ລະ? ມັນຍັງບໍ່ມືດ. ແລ້ວບໍ່ມີຣີໂມດ. ໂດຍ. ມັນບໍ່ ມັນມືດແລ້ວມັນໄຕ່ເອງມັນ. ປ້າ ນ້ອງຫາງເກີບ. ມັນຫຍັງນະ? ເກີບໄປຕັດຖິ້ມ ເອີ ຂາດແລ້ວ. ເອີ ເກີບຂາດ. ເອີ ເອົາເນາະ ຫັນມາທາງນີ້ອີກກ່ອນ ມື້ອື່ນພີ່ນ້ອງເອີຍເຄິ່ງ ແຕ່ວ່າເສົານີ້ຢ້ານໄດ້ຍົກຍ້າຍຢູ່ເສົານີ້ ຄັນບໍ່ຍົກຍ້າຍກໍແມ່ນວ່ານີ້ນະ. ມ້ຽນໝາກເຂືອເນາະ. ໂດຍ. ມ້ຽນໝາກເຂືອ ມ້ຽນຜັກ ມ້ຽນຫຍັງລະແຊບໄດ໋. ໂດຍ. ຄັກໄດ໋ ເຂົາໄປເຊີນກິນແບບຊັ້ນນີ້ ມັນຫອມ ພວກຫົວປີຫົວຫຍັງ ມັນມັນເດ້. ໃສ່ໝາກເຂືອນ້ອຍໆ. ແມ່ນ ໝາກເຂືອ ນ້ອຍໆ ໝາກເຂືອຊ່ຳ ຊ່ຳນິ້ວມື ເບິດເທົ່ານັ້ນ. ມັນມີກົບອີກໃສ່ຄັກ. ປະດັບປະດາອາຫານໃສ່ແດ່ຈັກໜ້ອຍເນາະ. ໂດຍ. ເອົາ ອາບແລ້ວບໍ່ນ້ຳ? ຍັງ. ພໍດີແລ້ວນີ້ໄປອາບນີ້ເດີເນາະ. ໂດຍ. ເຢັນ ນ້ຳເຢັນເດີ ສະອາດນີ້. ອັນປູນເຮົາບໍ່ໄດ້ຖືກນ້ຳຖືກຫຍັງບໍ່ລະ? ໂດຍ ບໍ່. ຈັກໜ້ອຍຊິປົກໄວ້ ໂດຍ. ຫາແນວມາປົກໄວ້ນຳເນາະ. ໂດຍ. ແລ້ວກໍມື້ອື່ນຈັ່ງວ່າກັນ. ອັນເລື່ອງໄຟນີ້ກໍຈັ່ງ ດຽວຈັ່ງຖາມທາງພໍ່ເພິ່ນອີກເທື່ອໜຶ່ງເດີ. ໂດຍ. ຖາມໄວ້ ບອກລາວເນີ່ນໆກ່ອນກໍໄດ້. ໂດຍ. ວ່າຢ້ານຊ່າງເພິ່ນມາເຮັດ ຢ້ານກົບໄມ້ກົບຫຍັງເດ້. ໂດຍ. ຕ້ອງໃຊ້ໄຟ. ມາຈັກໜ້ອຍກໍຊິບອກເລີຍ. ຖາມລາວເບິ່ງ ແລ້ວຈັ່ງໃດກໍຈັ່ງແຈ້ງບອກບໍ່ຊຽງອີກເທື່ອໜຶ່ງເນາະ. ໂດຍ. ທາງລົດນີ້ ຄັນເຂົ້າມານີ້ກໍໄດ້ຢູ່ພີ່ນ້ອງເອີຍ ເຂົ້າມານີ້ແຫຼະ ແຕ່ວ່າມັນຊິມີ ອັນນີ້ກໍຢຽບແລ້ວເດ້ ທໍ່ລາວແຕກບາດ ທໍ່ລາວແຕກຕະຫຼອດເລີຍ. ເອີ ທໍ່ນ້ຳ ລົດເຂົາເຈົ້າມາສົ່ງຂອງບໍ່? ແມ່ນ. ບໍ່ ລາວຝັງຕ່ຳໂພດເດ້ ຕ້ອງ ຄັນລາວຝັງເລິກແລ້ວມັນ ບໍ່ແຕກ ຕ້ອງຝັງເລິກໆ ປະມານ ອັນນີ້ຊະ ອັນນີ້ລາວຝັງແປະຊ້ຳ ບໍ່ແມ່ນຝັງຊ້ຳ ວາງໄປຊື່ໆ ໂດຍ ວາງຊື່ໆ ມັນກໍແຕກແລ້ວບໍ່. ເນາະ ນີ້ນະພີ່ນ້ອງ ກະມືດແດ່ຈັກໜ້ອຍເນາະ. ໂດຍ. ຍັງບໍ່ທັນໄດ້ອາຍບໍ່? ອາຍແລ້ວ. ໃກ້ຊິໄດ້ຊ່ວຍແລ້ວບໍ່? ເອົາ ໜຶ້ງແລ້ວເດ້ ກິນນີ້ຍັງໜຶ້ງອີກ. ຮະ ແມ່ນບໍ່? ລະມັນເຂົ້າຮອດດອກລະ. ມັນເຂົ້າສອງຫວດບໍ່? ບໍ່ ກະໂດນມັນກະໂຍດ. ອັນເຂົ້ານີ້ເຂົ້າໄຮ່ບໍ່ລະນີ້ນະ? ໂດຍ ເຂົ້າໄຮ່. ອັນເຂົ້າອັນອ້າຍມອບໃຫ້ຍັງບໍ່ທັນໄດ້ແກະບໍ່? ໂດຍ ຍັງ. ເອີ ກິນເຂົ້າໄຮ່ກ່ອນ. ໂດຍ. ໂອ້ ເນາະ ຊ່າງລະວ່າຊິກິນເຂົ້າກິນນ້ຳໃນນີ້ບໍ່? ຊ່າງບໍ່? ໂດຍ. ແຕ່ສ່ວນຫຼາຍນະເພິ່ນບໍ່ຍາກດອກ ເພິ່ນຖືເຂົ້າມາເອງ ຊ່າງ. ໂດຍ. ເຂົ້າກັບນ້ຳນະ ຊ່າງເພິ່ນຖືມາເອງ. ໂດຍ. ສາເຫດແຕ່ເກົ່ານະ ມີແຕ່ວ່າເຮົາມີນ້ຳຈິດນ້ຳໃຈ ແບບເຈົ້າຂອງເຮືອນຊານກໍມີຫຍັງກໍຫາໃຫ້ກິນ. ໂດຍ. ຖ້າບໍ່ມີກໍບໍ່ກິນ ຈັ່ງຊີ້ນະ. ໂດຍ. ເອົາງ່າຍໆຊະ ຊ່າງນີ້ເພິ່ນຖືເຂົ້າຖືນ້ຳມາກິນເອງ ອັນນີ້ນະ. ໂດຍ. ແຕ່ເລື່ອງຢູ່ໃນກິນນະ ບໍ່ຕ້ອງຍາກກໍໄດ້ ມີເພິ່ນຫາມາກິນ ແຕ່ວ່າຢູ່ທີ່ເຮົາວ່າມີນ້ຳໃຈບໍ່ ວ່າຊິໃຫ້ເພິ່ນ ຈັ່ງຊີ້ນະ. ໂດຍ. ຫາແນວກິນມາໃຫ້. ເອົາ ຕາມນັ້ນເລີຍຊະເດີນ້ອງເດີ. ໂດຍ. ໄປຢ້ຽມຢາມທາງນ້ອງມາຍກ່ອນພີ່ນ້ອງເອີຍ ເພາະວ່າ ໂອ້ ນານແຫຼະບໍ່ໄດ້ພົບເຈີທາງນ້ອງເພິ່ນເນາະ. ໂດຍ. ມືດກໍຢ່າມັນ ດຽວຈົບຈາກນີ້ຈັ່ງໄປຕໍ່ພຸ້ນ. ໂດຍ. ເອົາ ມື້ອື່ນພໍ້ກັນເຮົາເດີ. ໂດຍ. ຍັງວ່າກັນເນາະ. ໂດຍ. ເອົາ ສະບາຍດີເດີ. ເອົາ ນັ້ນແຫຼະພີ່ນ້ອງເອີຍ ວ່າເລີ່ມຕົ້ນໄດ໋ບາດນີ້. ໂດຍ. ເລີ່ມຕົ້ນ ເລີ່ມຈັບ ເລີ່ມບາຍເບິ່ງແຍງນຳກັນໄດ໋ເນາະ. ໂດຍ. ໄປຫັ້ນແຫຼະພີ່ນ້ອງເນາະ ພູດຄຸຍນຳກັນ ແລ້ວກະຕາມນັ້ນແຫຼະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເຮົາຄືເກົ່າຄືເດີມເດີເນາະ ຕິດຕາມ ແລ້ວກໍເປັນກຳລັງໃຈໃຫ້ເບິ່ງຄວາມສຳເລັດນຳກັນໄປຕາມຂັ້ນຕອນທຸກຂັ້ນຕອນເນາະພີ່ນ້ອງເນາະ. ຂອບມົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກທ່ານທຸກຄອບຄົວ ເບິດສູ່ຄູ່ສູ່ຄົນເດີເນາະ ທີ່ມີສ່ວນຮ່ວມສົມທົບໃນຄັ້ງນີ້ເນາະພີ່ນ້ອງເນາະ. ກະຍອດສົມທົບເນາະ ກະຍັງຂາດຫຼາຍເດີພີ່ນ້ອງເດີເນາະ ຍັງຂາດຫຼາຍ ເພາະວ່າຍັງບໍ່ທັນໄດ້ມີມາເພີ່ມເຕີມອີກເນາະ ສຳລັບທາງບໍ່ຊຽງກັບພີ່ນ້ອງເນາະ. ມື້ນີ້ກໍໄດ້ຈົກເອົາເງິນຈຳນວນໜຶ່ງຊື້ເປັນແຮ່ເປັນຊາຍ ເປັນດິນບລັອກ ເປັນປູນ ແລ້ວກໍຈະເກັບໄວ້ອີກຈຳນວນໜຶ່ງໄວ້ຊື້ຕະປູ ຢ້ານໄດ້ໃຊ້ອີກແລ້ວຕະປູເນາະ ຕະປູພວກຫຍັງຕ່າງໆນີ້ແຫຼະພີ່ນ້ອງ ຂອງປະດັບປະດາເນາະ ຂອງໃຊ້ເຮືອນ. ໄປຫັ້ນແຫຼະພີ່ນ້ອງເນາະ ພົບເຈີກັນໃນຄລິບໜ້າ ຄລິບນີ້ລາໄປກ່ອນ ບາຍບາຍເດີເນາະ ສະບາຍດີ.